ສະບາຍດີພີ່ນ້ອງ, ມື້ນີ້ມາພົບກັບຊ່ອງບ່າວດອນ Channel ອີກແລ້ວເດີ້, ມາພົບກັບຊ່ອງບ່າວດອນຊາວຕຸກອີກແລ້ວເດີ້ພີ່ນ້ອງ. ມື້ນີ້ບ່າວດອນໄດ້ມີໂອກາດມາສົ່ງຊີມັງເນາະ ຢູ່ບ້ານບຸງນາດີເນາະພີ່ນ້ອງ. ບ້ານນີ້ກໍຄືຕິດແມ່ນ້ຳຂອງເລີຍພີ່ນ້ອງ. ບ່າວດອນເນຍມາພໍດີ ບ່າວດອນແນມຂ້າມໄປເນາະ, ບ່າວດອນກໍບໍ່ເຄີຍມາຈັກເທື່ອເນາະ. ດຽວບ່າວດອນຊິຖ່າຍວິວແມ່ນ້ຳຂອງໃຫ້ເບິ່ງເນາະ, ຕິດແມ່ນ້ຳຂອງເນາະ, ແນມເຫັນຝັ່ງໄທເລີຍພີ່ນ້ອງ. ຂ້າມໄປນີ້ກໍຊິຖືກໄອ້ເຂດມຸກດາຫານເນາະ, ແຖວນີ້ເນາະ ເພິ່ນວ່າຊິຖືກແຖວເຂດມຸກດາຫານ, ແຕ່ວ່າມຸກດາຫານຫັ້ນຢູ່ໃຕ້ພຸ້ນວ່າຊັ້ນ. ໄອ້ອຳເພີເປັນເຂດມຸກດາຫານເດີ້. ດຽວບ່າວດອນຊິຖ່າຍໃຫ້ເບິ່ງທຳມະຊາດເນາະ ງາມ. ນີ້ພີ່ນ້ອງ ອັນທາງລ່າງກໍເປັນເກາະເນາະພີ່ນ້ອງ, ເປັນເກາະເປັນດອນເນາະ. ເບິ່ງເຮືອນະ ມີເຮືອຄົນຫາປານຳເດ້ພີ່ນ້ອງ. ເຫັນບໍ່ ເຮືອນີ້ໃນເກາະນີ້ ສອງເກາະນີ້ມີຄົນຫາປານຳ, ຄືຊິປາຫຼາຍຂະໜາດ. ຂ້າມໄປຝັ່ງນັ້ນກໍຝັ່ງໄທເດີ້. ນີ້ໆໆ ລົງໄປທາງນີ້ນະ ເພິ່ນວ່າ ທາງນີ້ກໍຄືທາງໃຕ້ລົງໄປອີກໄກເຕີບເນາະ, ກໍຊິຮອດມຸກດາຫານຢູ່ທາງພຸ້ນເນາະ. ແຕ່ວ່າອຳເພີອັນນີ້ຈັກອຳເພີອີ່ຫຍັງ, ບ່າວດອນຖາມເພິ່ນ ເພິ່ນວ່າອຳເພີອີ່ຫຍັງ ດອນຕູມ ດອນຕູມອີ່ຫຍັງສັກຢ່າງໜຶ່ງນີ້. ນີ້ພີ່ນ້ອງ ໂຄດຄັກ ທຳມະຊາດເນາະ, ຢູ່ໃກ້ແຖວນີ້ພີ່ນ້ອງເອີຍ. ໝ່ອງມາຫາຢູ່ຫາກິນຄືຊິສະບາຍເນາະ, ຢູ່ແຄມຂອງເນາະ, ເອົາເບັດເອົາຫຍັງລົງໄປໃສ່ໄວ້ກໍຄືຊິໄດ້ປາໂຕໃຫຍ່ເນາະ. ທິວທັດທຳມະຊາດພີ່ນ້ອງ, ສອງຝັ່ງແມ່ນ້ຳຂອງໄທລາວ ງົດງາມ. ທາງນັ້ນຝັ່ງໄທ, ຍາມເຫັນຝັ່ງໄທແລ້ວກໍຄິດຮອດຕອນທີ່ບ່າວດອນໄປຢູ່ໄທເນາະ. ພີ່ນ້ອງເອີຍ ບ່າວດອນກໍບໍ່ເຄີຍມາສົ່ງຊີມັງທາງນີ້ຈັກເທື່ອເນາະ, ມາກໍຫຼົງທາງ ແຕ່ຄືຫຼົງທາງເນາະ, ບໍ່ເຄີຍມາ. ຖາມເຂົາມາສຸດທາງເນາະ, ຖາມເພິ່ນມາສຸດທາງເລີຍນະ. ພຸ້ນເດ້ພີ່ນ້ອງ ໂອ້ ງາມອີ່ຫຼີເດ້. ອັນນີ້ກໍຄືແມ່ນ້ຳຂອງເດີ້. ນີ້ໆໆ ບ່າວດອນເຫັນເຮືອເພິ່ນເນາະ ຫາປາເນາະ, ຄືຊິໄດ້ຫຼາຍວ່າ ພີ່ນ້ອງເບິ່ງ ມັນຊິເປັນເກາະເປັນດອນລົງໄປເນາະ, ຝັ່ງເບື້ອງນັ້ນເປັນຝັ່ງໄທເລີຍ, ສ່ວນຝັ່ງນີ້ກໍຝັ່ງລາວເນາະ. ນີ້ກະເຂດຝັ່ງລາວເປັນນີ້ ເບິ່ງເພິ່ນມາປູກເຂື່ອນ, ເພິ່ນສັ່ງຊີມັງ 20 ໂຕນເນາະ ເພື່ອມາເຮັດສ້າງບ້ານຫຼັງນີ້ພີ່ນ້ອງ. ບ້ານກໍຄືຊິຖືວ່າລວຍເລີຍລະພີ່ນ້ອງ. ໂອ້ ຈັ່ງເຮັດບ້ານຊ່ຳນີ້ໄດ້ເນາະ. ເພິ່ນນີ້ມີທີ່ດິນຫຼາຍຂະໜາດພີ່ນ້ອງເອີຍ. ບ້ານບ່າວດອນມາສົ່ງ ຂັບລົດເຂົ້າມາເປັນໂຮງງານນ້ຳດື່ມເນາະ. ແມ່ນເບິດເລີຍພີ່ນ້ອງ ອ້ອມທົ່ວເບິດເລີຍ ດິນເພິ່ນເບິດເລີຍ. ປໍ ຖືວ່າລວຍເນາະ ເປັນຄົນລວຍຄົນໜຶ່ງຢູ່ພາກເຂດແຖວນີ້ເລີຍພີ່ນ້ອງ ເຂດນີ້ເລີຍແຫຼະ. ເຮີ້ຍ ພະຍານາກ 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 ພະຍານາກຂຶ້ນມາຫຍັງນີ້ພີ່ນ້ອງ? ເອົາແລ້ວບາດ ຄືບໍ່ ຄືບໍ່? ຄືຢູ່ເດ້ລະ. ອັນນີ້ກໍຄືຕາເນາະ ນັ້ນເດ້ ອັນນີ້ກໍຄືຕາພະຍານາກເນາະພີ່ນ້ອງ. ນີ້ຕາເນາະ ໃຫ້ເບິ່ງດີໆເນາະ. ເອີ ວ່າ ຄືບໍ່ ຄືບໍ່? ເອົາໃຫ້ເບິ່ງຄັກໆ. ໂອ້ ສົງໄສວ່າເປັນເກືອບຄືພະຍານາກເນາະພີ່ນ້ອງ. ເບິ່ງຄັກໆເດ້. ກາງນີ້ບໍ່ຄືປານໃດເນາະ. ໃຫ້ເຫັນໄມ້ໄຜ່ເນາະ ເພິ່ນເອົາມາມັດໄວ້ ເພິ່ນກໍຄືຊິເອະໃຈແບບວ່າມັນງາມໄປແບບໜຶ່ງເນາະ ເພິ່ນຈຶ່ງມາມັດ ຄືພະຍານາກບໍ່ພີ່ນ້ອງ? ຮະ ເພິ່ນຊິໄດ້ເອົາໄປສູດເລກບາດນີ້ ເບິ່ງ ຫັ້ນເດ້ ນີ້ ໄປ ເຮົາມາເລາະເບິ່ງຝັ່ງແມ່ນ້ຳຂອງເນາະ. ໂອ້ຍ ເພິ່ນເດີນນ້ຳມາຄັກແນ່ພີ່ນ້ອງແຖວນີ້. ໂອ້ ເພິ່ນຕ້ອງເຮັດອີ່ຫຍັງ ປູກຊະຢ່າງ. ໂອ້ ປູກຕົ້ນໝາກພ້າວ ນີ້ ແມ່ນແລ້ວນີ້. ນ້ຳອັນນີ້ຄືເປີດໃສ່ປູກກົກໝາກພ້າວເດີ ນີ້ເດີ. ໂອ້ ແຕ່ລະໝ່ອງ ແຕ່ລະໝ່ອງກໍມີນ້ຳລົງມາຈົນໝົດ. ນີ້ແຫຼະພີ່ນ້ອງເອີຍ ຄົນມີເງິນເຮັດຫຍັງກໍເຮັດໄດ້ເບິດເນາະ. ເປັນຄົນບໍ່ມີກໍຍາກຢູ່ເດ້ພີ່ນ້ອງ ມີເງິນນະ. ເບິ່ງແດ່ ສ້າງເຮືອນຊິເບິດຈັກຮ້ອຍລ້ານພີ່ນ້ອງ ເພື່ອເຮັດສ່ຳນີ້ໄດ້ນີ້ບໍ່ທຳມະດາເດ້. ປອດ ສ້າງແບບຢ່າງໃຫຍ່ອະ. ແຖວບ້ານບ່າວດອນກໍເຄີຍເຫັນຫຼາຍປານນີ້ ເຮືອນຫຼັງໃຫຍ່ເນາະ. ແຖວຂຶ້ນມາແຖວຫົວຫາດທ່າໂພນີ້ ມີແຕ່ຫຼັງໃຫຍ່ໆ ຈັກເພິ່ນເຮັດທຸລະກິດອີ່ຫຍັງເນາະ ຈຶ່ງມີເງິນຫຼາຍປານນີ້ເນາະ. ຖືວ່າທຸລະກິດນີ້ຄືຊິແບບວ່າ ເດືອນໜຶ່ງລາຍຮັບລາຍຈ່າຍນີ້ບໍ່ແມ່ນນ້ອຍໆເນາະພີ່ນ້ອງເນາະ ເພື່ອຊິໄດ້ມາສ້າງບ້ານຂະໜາດນີ້ໄດ້ນີ້. ເຂົ້າຂອງຢູ່ປະເທດລາວກໍມັນແພງຢູ່ແລ້ວເນາະ. ເບິ່ງນີ້ພີ່ນ້ອງ ບ້ານໃດນີ້. ໂຄດໃຫຍ່ເນາະ ບ້ານເພິ່ນເນາະ. ຂະໜາດກຳແພງນີ້ເນາະ ເພິ່ນເຮັດນີ້ເບິດຫຼາຍລ້ານຢູ່ພີ່ນ້ອງເອີຍ ບໍ່ໄດ້ວ່າແຕ່ອັນນັ້ນເນາະ ອຸປະກອນທຸກສິ່ງທຸກຢ່າງ ປອດ ແບບຢ່າງງາມເລີຍອະ. ອອກມານີ້ກໍຊິເປັນສວນໝາກພ້າວພີ່ນ້ອງ ເບິ່ງນີ້ ຖິ້ມແບບທໍ່ນ້ຳມາເລີຍເນາະ. ເຮັດໄດ້ທຸກຢ່າງເລີຍພີ່ນ້ອງເອີຍ ເງິນນະ ຍອມຮັບເລີຍ ຄົນມີເງິນລະເຮັດໄດ້ທຸກຢ່າງພີ່ນ້ອງເອີຍ. ທຸລະກິດເພິ່ນຄືຊິແບບໄດ້ໄປດີຂະໜາດເນາະ ເພິ່ນຈຶ່ງເຮັດໄດ້ຂະໜາດນີ້ເນາະ. ອັນນີ້ເປັນແບບວ່າສວນໝາກພ້າວເພິ່ນເລີຍເດ້. ໂອ້ ພີ່ນ້ອງ ໝາກພ້າວອອກໝາກແລ້ວ ອອກໝາກແລ້ວນີ້. ໝາກພ້າວກໍເປັນໝາກພ້າວເຕ້ຍໆເລີຍ ປອດ ຄັກອີ່ຫຼີ. ໝາກພ້າວເຕ້ຍ ຫຼືວ່າເພິ່ນຖົມທີ່ຂຶ້ນມາກໍບໍ່ຮູ້ຈັກເນາະ ອັນນີ້ເນາະ ເຫັນບໍ່? ນີ້ບໍ່ແນ່ ອາດຊິເປັນແບບວ່າຖົມທີ່ຂຶ້ນຫຼືເປົ່າ ເພາະວ່າບ່າວດອນເຫັນແບບດິນຄືມັນ ນີ້ ເຫັນບໍ່? ຢ້ານຖົມທີ່ຂຶ້ນມາຫຼືເປົ່າ ພີ່ນ້ອງ. ອັນນີ້ກໍສ້າງໄວ້ຊິມັງເບິ່ງ ບໍ່ໄດ້ທຳມະດາ. ບ້ານຫຼັງນີ້ບ່າວດອນກໍຊິໄດ້ຖ່າຍແຕ່ແບບນີ້ເນາະ ບ່າວດອນບໍ່ກ້າຂຶ້ນໄປຖ່າຍເທິງໃຫ້ເບິ່ງເນາະ ເພາະວ່າບໍ່ໄດ້ຮັບອະນຸຍາດຈາກເຈົ້າຂອງບ້ານ ກໍບໍ່ກ້າໄປຖ່າຍ. ເບິ່ງພີ່ນ້ອງ ອັນນີ້ໝ່ອງເກັບ ໂອ້ ເອົາໄມ້ມາແຕ່ໃສວະ ມີແຕ່ໄມ້ໃຫຍ່ໆ. ເບິ່ງນີ້ພີ່ນ້ອງ ຈັກໄມ້ອີ່ຫຍັງເນາະ ຄົນທີ່ຊື້ໄມ້ໃຫຍ່ໄດ້ຂະໜາດນີ້ກໍຖືວ່າບໍ່ທຳມະດາເນາະ. ກໍຊິມີເງິນຫຼາຍເຕີບຢູ່ດອກພີ່ນ້ອງ. ມີໂຕະສະໜຸກສ່ວນໂຕອີກ ທຳມະດາເລີຍພີ່ນ້ອງ. ມານີ້ກະ ເຮີ້ຍ ມີຕົ້ນມະຂາມ. ແຖວນີ້ກໍຊິເປັນຕົ້ນມະຂາມເດີ. ອາຈານຊິລັກຕົ້ນມະຂາມເພິ່ນເນາະ. ດົກແຮງເລີຍ ໄປເອົາມະຂາມກ່ອນ. ໂອ້ ຈະສະອອນ ສົງໄສເປັນມະຂາມຫວານເນາະ. ເບິ່ງ ໜ້າເປັນມະຂາມຫວານເນາະ. ກິນກໍບໍ່ຄ່ອຍສົ້ມປານໃດ. ຄຳຫວານຊາຍໂຂງແນ່ນອນ. ເບິ່ງແດ່ ປ່າໝາກລຳໄຍທາງນີ້ພີ່ນ້ອງ ຈະສະອອນເນາະ. ໂອ້ ປາດ ໝາກມ່ວງ ໝາກລຳໄຍເນາະ ທາງຫຼັງໝາກພ້າວ ມານີ້ໝາກຂາມ ດົກພູນໆຢູ່ພຸ້ນນະ. ສຸດຍອດອີ່ຫຼີພີ່ນ້ອງ. ເບິ່ງແມ່ບ້ານຫຼັງນີ້ ຄືຊິເບິດແບບວ່າຫຼາຍລ້ານແຮງ ສ້າງບ້ານຫຼັງນີ້ເນາະ. ເບິ່ງແດ່ພີ່ນ້ອງ ຄົນທີ່ມີທຸລະກິດໃຫຍ່ໆ ຈັ່ງຊິສ້າງໄດ້ຂະໜາດນີ້ເນາະ. ໂອ້ ໂຮງງານນ້ຳດື່ມເພິ່ນຢູ່ຂ້າງໜ້າ ຢູ່ຂ້າງໜ້ານີ້ເປັນໂຮງງານນ້ຳດື່ມເນາະ. ລົດກໍຈອດຫຼາຍຄັນແຮງພີ່ນ້ອງ. ໂອ້ ລົດຫຼາຍອີ່ຫຼີ. ເຈົ້າຂອງນີ້ກໍຄືຊິລວຍຂະໜາດເນາະ. ນີ້ ບ່າວດອນກໍມາກັບອີ່ຂຽວນ້ອຍເນາະ ອີ່ຂຽວຍ່ຽວສັບ ມາກັບນ້ອງຂຽວມື້ນີ້. ບ່າວດອນເຫັນອັນນີ້ພີ່ນ້ອງ ກະຕຸກນ້ຳດື່ມເພິ່ນຖິ້ມເນາະ. ຖ້າມີຄົນມາ ຊິຂໍເມືອຈັກ 10 ອັນເນາະ. ໜ້າຖິ້ມເລີຍເນາະ. ບ່າວດອນຊິຂໍເພິ່ນຈັກ 10 ອັນ ເພື່ອເອົາເມືອເຮັດຮັງໄກ່ເນາະ. ບ່າວດອນຊິເອົາເມືອເຮັດຮັງໄກ່. ນີ້ ຕົວນີ້ມາໃກ້ໆລົດເຮົາແລ້ວກໍເກັບຂຶ້ນເລີຍ. ເຮັດຮັງໄກ່ ຂົນຈານຊີມັງເພິ່ນໄວ້ພີ່ນ້ອງ.